ກະສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ ກະທັກທາຍສະບາຍດີພີ່ນ້ອງໃນຕອນແລງໆເນາະ. ມື້ນີ້ກະມານອນຢູ່ທີ່ເຮືອນປ້າຈ້ອຍຄືເກົ່າພີ່ນ້ອງເອີຍ. ແມ່ເຖົ້າຍັງບໍ່ຫາຍດີ ແຕ່ອາການເຈັບໄຂ້ ກະເລີຍຕ້ອງໄດ້ມານອນ ຈົນກວ່າແມ່ເຖົ້າເພິ່ນຈະຫາຍດີ ແລ້ວເພິ່ນຈະມານອນນຳປ້າຈ້ອຍ. ເອື້ອຍນາດີກໍຈະບໍ່ໄດ້ມາບັດນີ້. ແມ່ນ້ອງໄອສາກັບນ້ອງໄອສານອນຫຼັບແລ້ວພີ່ນ້ອງເອີຍ. ຕອນນີ້ເອື້ອຍນາດີອອກມານັ່ງຫຼິ້ນຢູ່ນອກ ສູດເອົາບັນຍາກາດເຢັນໆ ພີ່ນ້ອງ. ນີ້ຊາວບ້ານມາແຕ່ການຂຽດພີ່ນ້ອງ. ນີ້ ເດັກໆມາແຕ່ການຈີນາຍພີ່ນ້ອງ ການຈິງຫຼີດ. ເປັນສາຍເລີຍ. ທຸກໆມື້ເຂົາເຈົ້າກໍຈະໄປການຂຽດການຈີນາຍພີ່ນ້ອງເອີຍ ເພື່ອຫາຢູ່ຫາກິນເນາະ ຕາມພາສາບ້ານນອກຄອກນາເຮົາ. ແຕ່ລະຄົນກໍຄືຊິໄດ້ເຫັນແລ້ວເນາະພີ່ນ້ອງເນາະ ຂ່າວອັນທີ່ວ່າໝາກເຫັບບໍ ອີ່ຫຍັງນີ້ແຫຼະ ໝາກເຫັບຕົກຢູ່ທີ່ວຽງຈັນເນາະພີ່ນ້ອງ. ໂອ້ ເຫັນຂ່າວເຄີຍນາດີກະເຫັນໃນເຟສ ເຂົາເຈົ້າໂພສລົງໃນໂຊຊຽວ ເປັນຕາອີ່ຕົນຢູ່ພີ່ນ້ອງເອີຍ ຕາສົງສານຢູ່. ເຮືອນຊານບ້ານຊ່ອງ ຫຼັງຄາມຸ່ນເບິດ ໂປດເບິດ ທະລຸ ແມ້ແຕ່ກະເບື້ອງກະບໍ່ຢູ່. ເຮືອນກະມີທັງເຮືອນຜູ້ກຳລັງກໍ່ສ້າງ ກຳລັງວ່າຊິຂຶ້ນກະມີຫັ້ນແຫຼະ ມີທັງເຮືອນເກົ່າເຮືອນໃໝ່ວ່າແລ້ວກະໄດ້. ເຫັນສະພາບແລ້ວບໍ່ຢາກຄິດເລີຍພີ່ນ້ອງ ປາ ຄັນຖືກຫົວຄົນກະແຕກຍ້ອນ. ເຫດການນີ້ກະເພິ່ນວ່າມີຄົນບາດເຈັບກະມີພີ່ນ້ອງ ເນື່ອງຈາກຖືກລູກຫຼົງຫັ້ນແຫຼະ ລູກຫຼົງ ລູກໝາກເຫັບຕົກລົງມາຖືກຫົວເນາະພີ່ນ້ອງເນາະ. ກະໜ້າເຫັນໃຈຢູ່ພີ່ນ້ອງເອີຍ ພີ່ນ້ອງ ປະເທດລາວ ປະເທດອື່ນລະຖືກຂີປະນາວຸດໂຈມຕີຍິງ ສ່ວນປະເທດລາວແມ່ນຖືກໝາກເຫັບຖະຫຼົ່ມ ເອົ້າ ພາຍຸເຂົ້າພີ່ນ້ອງເອີຍ ແຕກຕ່າງຈາກປະເທດອື່ນຫຼາຍ. ວິກິດໄພທຳມະຊາດເຮັດ ບໍ່ມີໃຜສາມາດທີ່ຈະຢຸດໄດ້ພີ່ນ້ອງ ບໍ່ມີໃຜຫ້າມໄດ້. ໄພທຳມະຊາດ ຖ້າໄດ້ເກີດຂຶ້ນແລ້ວກະຕ້ານບໍ່ຢູ່ເນາະ. ຊ່ວງນີ້ກະບໍ່ໄດ້ມີຄອນເທັນເລີຍພີ່ນ້ອງເອີຍ ເອື້ອຍນາດີກະບໍ່ຖະໜັດ ບໍ່ເກັ່ງເລື່ອງດ້ານແບບວ່າຫາເຮັດຄອນເທັນນະພີ່ນ້ອງ ກະເລີຍບໍ່ຄ່ອຍມີຄລິບລົງ. ປົກກະຕິເອື້ອຍນີ້ກະຈະບໍ່ໄດ້ຖ່າຍຄລິບແບບນີ້ພີ່ນ້ອງເອີຍ ຖ້າມີເລື່ອງມີລາວຈັ່ງຖ່າຍ ແຕ່ວ່າອັນນີ້ຢາກອອກໜ້າກ້ອງດຸໆ ພີ່ນ້ອງ ຢາກໃຫ້ມີຄວາມຊິນເຄີຍ ກະເລີຍຢາກຮຽນຖ່າຍແບບຕົວເອງຫຼາຍໆ ເພາະວ່າວຽກທີ່ຢູ່ໃນຟາມບ່ອນທີ່ເອື້ອຍນາດີໄປເຮັດວຽກປະຈຳກະ ມັນກະຄືວ່າຫັ້ນແຫຼະ ວຽກໜ້າເກົ່າໜ້າເດີມ ກະເລີຍບໍ່ຢາກຖ່າຍ. ໄປແຕ່ລະມື້ກະມີແຕ່ເປີດໄດແລ້ວກະເລາະເບິ່ງນ້ຳ ເປີດໄດແລ້ວກະເລາະເບິ່ງນ້ຳທຸກໆມື້ ຄ່ຳມາກະປິດໄດແລ້ວກະກັບມາບ້ານ ກະເບິດເທົ່ານັ້ນພີ່ນ້ອງເອີຍ ແນວອື່ນກະບໍ່ມີຫຍັງຫຼາຍ ກະເລີຍເຮັດໃຫ້ເອື້ອຍນາດີບໍ່ຄ່ອຍໄດ້ຖ່າຍຄລິບກ່ຽວກັບຄອນເທັນນັ້ນ ເລີຍຢາກຫັນມາຖ່າຍຄລິບຕອນທີ່ແບບເລີກງານມາແລ້ວ ກິນເຂົ້າອີ່ມແລ້ວ ຢາກມາຮຽນຮ້ອງເພງເລີຍ ຕ່າງຊ້ອມຮ້ອງເພງນຳພີ່ນ້ອງ. ຊ່ວງນີ້ຮູ້ສຶກວ່າຕິດໃນການຮ້ອງເພງພີ່ນ້ອງ ເລື່ອນໄປທາງໃດໃຜກະເຮັດຄລິບກ່ຽວກັບຮ້ອງເພງຫຼາຍໆ ພີ່ນ້ອງ ໃນເຟສ ຢູທູບ. ເອື້ອຍນາດີກະເລີຍຢາກລອງເບິ່ງ ຢາກຮຽນ ເຖິງແມ້ຊິວ່າສຽງບໍ່ດີ ກະຢາກຮຽນລອງເບິ່ງເນາະ. ດຽວມື້ນີ້ກະຊິມາຮ້ອງເພງອີກເພງໜຶ່ງພີ່ນ້ອງ ກ່ອນນອນ ໃຫ້ພີ່ນ້ອງໄດ້ຮັບຊົມຮັບຟັງພີ່ນ້ອງເອີຍ. ກະຝາກເຂົ້າມາຕິດຕາມຮັບຊົມເພື່ອເປັນກຳລັງໃຈນຳພີ່ນ້ອງເອີຍ ເຖິງແມ້ຈະບໍ່ມ່ວນກະຝາກນຳພີ່ນ້ອງເອີຍ. ຈັ່ງໃດກະຢາກໃຫ້ພີ່ນ້ອງຊ່ວຍຕິດຕາມເພື່ອເປັນກຳລັງໃຈໃຫ້ເອື້ອຍນາດີຫັ້ນລະພີ່ນ້ອງ ເຖິງຈະບໍ່ຫຼາຍໜ້ອຍກະດີ ເປັນຈັ່ງໃດກະຕຳໜິຕິຊົມໄດ້ພີ່ນ້ອງເອີຍ. ເອົ້າ ກະບໍ່ເວົ້າຫຼາຍໃຈຫ້າງພີ່ນ້ອງ ດຽວຈະມາຮ້ອງເພງເລີຍ. ຫາຜົນງານເພງໃດດີນໍ? ເອື້ອຍນາດີຈະຂໍອະນຸຍາດຮ້ອງເປັນເພງລາວເດີພີ່ນ້ອງເດີ ເນື່ອງຈາກວ່າເພງລາວບາງເພງກະຈະບໍ່ໄດ້ຕິດລິຂະສິດ ຖ້າເປັນເພງໄທ ໂດຍສະເພາະແມ່ນຄ້າຍແກມมี่ໂກນີ້ຜິດລິຂະສິດທຸກເພງ ແຕ່ວ່າບັງເອີນຄ້າຍແກມมี่ເ ເຂີຍນາດີພັດມັກເພງລູກທຸ່ງພີ່ນ້ອງເອີຍ ຢູ່ໃນນັ້ນໝົດ ແຕ່ວ່າຮ້ອງບໍ່ໄດ້ ຍ້ອນວ່າຜິດລິຂະສິດ ລິຂະສິດເພິ່ນ ກໍເລີຍຮ້ອງເພງລາວເອົາ. ດຽວມື້ນີ້ຈະມາຮ້ອງເພງ ແຕ່ວ່າມື້ນີ້ຈະຮ້ອງສົດເດ້ພີ່ນ້ອງເອີຍ ບໍ່ໄດ້ມີດົນຕີ. ເພງ ຖານະຕ່າງກັນພີ່ນ້ອງເອີຍ ຖານະຕ່າງກັນ. ດຽວຈະມາຟັງນຳກັນເລີຍເນາະ ຮ້ອງສົດພີ່ນ້ອງ ບໍ່ມີສຽງກອງ. ຖານະຕ່າງກັນ ເຈົ້າລູກນາຍພັນ ຫຼານສາວນາຍພົນ ອ້າຍມັນລູກຄົນຈົນ ຕາກແດດຕາກຝົນ ຄົນຈົນເຂັນໃຈ. ນ້ອງຄົນເຂົາລື ອ້າຍດຳປືຄືຂີ້ຖ່ານໄຟ ບ້ານນ້ອງສຸດສວຍວິໄລ ສ່ວນບ້ານອ້າຍມຸງໄມ້ຫຍ້າຄາ. ເຈົ້າຂີ່ລົດເບັນ ແຕ່ອ້າຍເຂັນລົດຖີບຫ່າງໆ. ເຈົ້າຄົນດີມີຮັ່ງ ອ້າຍບໍ່ມີຫຍັງ ສາວໄຮ່ສາວນາ. ນ້ອງງາມດັ່ງຫົງ ປຽບອ້າຍຄົງດັ່ງເຊັ່ນກາ ບໍ່ມີດອກວາສະໜາ ຊິໄດ້ມາເປັນຄູ່ຍຸພິນ ໄດ້ແຕ່ແອບມອງ ບໍ່ກ້າໝາຍປອງເຈົ້າດອກສາມໄວ. ຖານະຫ່າງກັນໄກ ຖ້າປຽບໄປປານຟ້າກັບດິນ. ນ້ອງນຸ່ງສິ້ນໄໝ ແຕ່ເສື້ອອ້າຍຍ້ອມບໍ່ນ້ຳມິນ ໄປປິດອາຫານຍຸພິນ ສ່ວນອ້າຍກິນແຕ່ປາແດກບອງ. ເຈົ້ານອນບົນຕຽງ ແຕ່ອ້າຍມີພຽງຜາກຜ້າໄມ້ໄຜ່. ເຈົ້າຄົນມີມາກມາຍ ມີຄົນຮັບໃຊ້ມາກມາຍກ່າຍກອງ. ເຈົ້າໃສ່ແວ່ນເພັດ ແວ່ນອ້າຍເຮັດດ້ວຍເສດເຫຼັກທອງ ປຽບອ້າຍເຊັ່ນປາກະປ໋ອງ ຄົດຈ້ອງມອງບໍ່ມີໝ່ອງໄປ. ບາດນີ້ຈະມາກັບຄືນອີກໜ້ອຍໜຶ່ງພີ່ນ້ອງເອີຍ ຊ່ວງນີ້ເປັນຊ່ວງໂຊໂລ ຖ້າວ່າມີສຽງກອງກະ ໄດ້ແຕ່ແອບມອງ ບໍ່ກ້າໝາຍປອງເຈົ້າດອກສາມໄວ ຖານະຫ່າງກັນໄກ ຖ້າປຽບໄປປານຟ້າກັບດິນ. ນ້ອງນຸ່ງສິ້ນໄໝ ແຕ່ເສື້ອອ້າຍຍ້ອມບໍ່ນ້ຳມິນ ໄປປິດອາຫານຍຸພິນ ສ່ວນອ້າຍກິນແຕ່ປາແດກບອງ. ເຈົ້ານອນບົນຕຽງ ແຕ່ອ້າຍມີພຽງຟາກຜ້າໄມ້ໄຜ່. ເຈົ້າຄົນມີມາກມາຍ ມີຄົນຮັບໃຊ້ມາກມາຍກ່າຍກອງ. ເຈົ້າໃສ່ແວ່ນເພັດ ແວ່ນອ້າຍເຮັດດ້ວຍເສດເຫຼັກທອງ ປຽບອ້າຍເຊັ່ນປາກະປ໋ອງ ຄົດຈ້ອງມອງບໍ່ມີໝ່ອງໄປ. ກໍຖືວ່າຈົບໄປແລ້ວພີ່ນ້ອງ ຜົນງານເພງຖານະຕ່າງກັນເນາະ ເປັນຜົນງານເພງລາວພີ່ນ້ອງເອີຍ. ຂໍອະນຸຍາດເຈົ້າຂອງເພງ ອ້າຍຫຍັງນາ ນ້ອຍ ມະນີໂຊ ແກ້ວສີເນາະ ແຕ່ວ່າບໍ່ມີດົນຕີພີ່ນ້ອງ ຮ້ອງສົດເລີຍ. ເອົ້າ ສຳລັບມື້ນີ້ກະເອົາພໍຫອມປາກຫອມຄໍພີ່ນ້ອງເອີຍ ເອົາມື້ໜ້າຈຶ່ງມາຊ້ອມຮ້ອງໃໝ່ ເອົາມື້ລະເພງເອົາ. ສຳລັບມື້ນີ້ແມ່ນຂໍໂຕໄປນອນກ່ອນພີ່ນ້ອງເອີຍ. ຕອນນີ້ກະໜ້າຈະ 8-9 ໂມງນີ້ແຫຼະ ແຕ່ວ່າຢູ່ໄທບໍ່ຮູ້ວ່າເພິ່ນເອີ້ນວ່າຈັກທຸ່ມ ຈັກທຸ່ມຫັ້ນນະ ເອີ້ນອັນນີ້ກໍບໍ່ຮູ້ ແຕ່ຢູ່ລາວເອີ້ນວ່າປະມານ 7-8 ໂມງ ຫຼືວ່າ 8 ໂມງພີ່ນ້ອງ ຊ່ຳນີ້ 8 ໂມງຫາ 9 ໂມງ. ປົກກະຕິເຂີນນາດີຈະນອນ 9 ໂມງເຄິ່ງ ສູງສຸດ ຖືວ່າດຶກແລ້ວ ຊ່ຳນັ້ນເຂີນນາດີຄິດວ່າດຶກແລ້ວ ເພາະ າະວ່າບໍ່ເຄີຍນອນດຶກ. ຖ້າມື້ໃດເມື່ອຍໆ ເພຍໆ ກະປະມານ 8 ໂມງເຄິ່ງ ເຂີນອາດີກະຈະນອນແລ້ວ. ສຳລັບ EP ນີ້ກະຊິໄດ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ພີ່ນ້ອງໃນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະຫວັດດີ ສະບາຍດີພີ່ນ້ອງ ບາຍບາຍ. ຝາກເຂົ້າມາຕິດຕາມຮັບຊົມເພື່ອເປັນກຳລັງໃຈໃຫ້ເຂີນອາດີນຳເດີພີ່ນ້ອງເດີ.